ຄລິບນີ້ມາຕິດຕາມເບິ່ງດອກໄຟເຍືອງທາງພີ່ນ້ອງ. ດອກໄຟທີ່ວ່າຂ້າພະເຈົ້າເຄີຍລົງໄປ ຈະເປັນດອກໄຟໂຊລາເຊວນີ້ແຫຼະ. ຮູ້ສຶກວ່າຈະມີຢູ່ສີ່ດວງນຳກັນເນາະ, ດອກໜຶ່ງຈະມີຢູ່ສີ່ດວງ. ມື້ນີ້ເຮົາມີເວລາກໍເລີຍໄດ້ມາຕິດຕາມ ແລະ ອັບເດດວ່າໃນເວລາກາງຄືນນີ້ຈະວົງສ່ຳໃດພີ່ນ້ອງເອີຍ. ກັບປ່າວີທີ່ແດນລາວ ຈຸດນີ້ກໍສີ່ແຍກໄຟແດງ ເຂດບ້ານໂນນສະອາດພີ່ນ້ອງ. ເຮົາຈະຕິດຕາມ ແລະ ອັບເດດເສັ້ນທາງຈາກສີ່ແຍກໄຟແດງໂນນສະອາດນີ້ໄປເຂດບ້ານນາທົ່ມ ໄປຈົນຮອດເຂດທາງລົດໄຟລາວຈີນພຸ້ນແຫຼະ ຕາມທີ່ວ່າເພິ່ນເຮັດປູທາງເບຕົງມາ ແລ້ວກໍຕິດດອກໄຟເຍືອງທາງຮຽບຮ້ອຍ ແລ້ວກໍມີຕີເສັ້ນຈະລາຈອນຮຽບຮ້ອຍ. ມື້ນີ້ຂ້າພະເຈົ້າກໍເລີຍຢາກເຫັນ ເພາະວ່າຕັ້ງແຕ່ເພິ່ນຕິດມານີ້ ຂ້າພະເຈົ້າເອງກໍຍັງບໍ່ທັນໄດ້ເຫັນຈັກເທື່ອ. ບໍ່ເຄີຍໄດ້ມາຍາມມື້ຄືນ. ມື້ນີ້ມີເວລາກໍເລີຍຈະມາຕິດຕາມເບິ່ງວ່າຈະແຈ້ງດີສ່ຳໃດ ໃຫ້ທຸກທ່ານໄດ້ເບິ່ງໄປນຳກັນອີກເທື່ອໜຶ່ງ. ຕອນນີ້ກໍເປັນເວລາ 6 ໂມງປາຍແລ້ວເນາະ ແຕ່ວ່າບໍ່ທັນໄດ້ຕິດ. ຄັນວ່າກ່ຽວກັບໂຊລາເຊວນີ້ ຄິດວ່າບໍ່ໜ້າຈະຂຶ້ນຢູ່ກັບໂມງເວລາ ຂຶ້ນຢູ່ກັບຄວາມມືດ ຄວາມຄ່ຳເນາະ. ມືດໄວແດ່ມັນກໍຈະຕິດ ຄິດວ່າຈະຕ້ອງເປັນປະມານນັ້ນ. ຕອນນີ້ຂ້າພະເຈົ້າເອງກຳລັງຢູ່ໃນລະຫວ່າງການລໍ. ຫຼັງຈາກທີ່ວ່າເພິ່ນຕິດແລ້ວນີ້ ເຮົາກໍຈະແລ່ນໄປຕາມເສັ້ນທາງເສັ້ນນີ້ແຫຼະ ທີ່ວ່າໄປຫາເຂດດົງໂດກໄດ້ຄືກັນເນາະ. ສຳລັບເສັ້ນທາງເສັ້ນນີ້ອອກໄປທາງໜອງພະຍາເຂດນັ້ນເນາະ ໄປໂຮງໝໍແມ່ແລະເດັກໄດ້. ສຳລັບເສັ້ນທາງເສັ້ນນີ້ນີ້ ອີກເທື່ອໜຶ່ງ ຕອນນີ້ຢູ່ໃນຊ່ວງລະຫວ່າງການລໍ ໃຫ້ມັນມືດໜ້ອຍໜຶ່ງກ່ອນພີ່ນ້ອງເອີຍ. ປຶບ ມາແລ້ວພີ່ນ້ອງເອີຍ. ເວລາທີ່ລໍຄອຍມາແລ້ວເດ້. ຕິດແລ້ວພີ່ນ້ອງ. ເປັນບາງດອກ ດອກນີ້ຍັງບໍ່ທັນຕິດເທື່ອ ຫຼືວ່າຄວາມມືດບໍ່ທັນໄດ້ມາ. ເອົາ ພໍດີດອກນີ້ກໍຕິດຄືກັນ. ສຸດຍອດເລີຍ ແຈ້ງດີແທ້. ຈຸດນີ້ສີ່ແຍກໄຟແດງຢູ່ພີ່ນ້ອງ. ດຽວຂ້າພະເຈົ້າຈະແລ່ນໄປ ແລ່ນຈາກນີ້ໄປປູ້ນແຫຼະ ຈົນຮອດເຂດທາງລົດໄຟລາວຈີນພຸ້ນແຫຼະ. ໃຫ້ທຸກທ່ານໄດ້ເບິ່ງໄປນຳ ວ່າຄ່ຳອີກໜ້ອຍໜຶ່ງແລ້ວມັນຈະແຈ້ງດີບໍ່. ໂອ້ ຫຼຽວໄປໄກໆ ພີ່ນ້ອງເອີຍ ເປັນແຖວຍາວເລີຍ. ຍັງຢູ່ໃນເຂດບ້ານໂນນສະອາດຢູ່ພີ່ນ້ອງ. ພຸ້ນນະ ຫຼຽວໄປເຫັນເປັນແລວໄຟ. ກໍແຈ້ງສົມຄວນເດີນີ້ເດີ. ຢ່າຊິວ່າ ມີສີ່ດວງນຳກັນ ສຳລັບດອກໜຶ່ງຈະມີຢູ່ສີ່ດວງ. ໂອ້ ແຮ່ງມືດແຮ່ງແຈ້ງແລ້ວນີ້ນະ. ສຳລັບໄລຍະທາງເສັ້ນນີ້ກໍຢູ່ປະມານ 7 ກິໂລແມັດປາຍພີ່ນ້ອງ ເກືອບຮອດ 8 ກິໂລພຸ້ນແຫຼະວະ. ຈາກສີ່ແຍກໄຟແດງບ້ານໂນນສະອາດ ຈົນໄປຮອດເຂດທາງລົດໄຟລາວຈີນ ເຂດບ້ານຫ້ວຍເຕີຍເນາະ ບ້ານນາທົ່ມຫັ້ນນະ ຢູ່ປະມານ 7 ກິໂລແມັດປາຍ. ເປັນແຖວເລີຍ. ດຽວເຮົາຈະແລ່ນໄປອີກຈັກອັນນີ້ກ່ອນ ເຂດທົ່ງນາ ເຮັດເປັນຊ່ວງເປັນຊ່ວງໄປ. ອອກຈາກບ້ານໂນນສະອາດນີ້ ຕໍ່ໄປກໍຈະເປັນເຂດດ່ານຊ້າງເນາະ ເຂດດ່ານຊ້າງ ໂນນແສງຈັນ ຫ້ວຍເຕີຍ ຢູ່ປະມານນີ້ແຫຼະ. ດຽວຂ້າພະເຈົ້າຈະຖ່າຍຄລິບໄປເປັນຊ່ວງເປັນຊ່ວງ ໃຫ້ເບິ່ງຄວາມຮຸ່ງເຮືອງ ໄຟຮຸ່ງເຮືອງ. ໂອ້ ເຂດນີ້ ໂອ້ ແມງເມົາອອກເຕັມເລີຍ. ຮ້ານກິນດື່ມເພິ່ນພີ່ນ້ອງ ຮ້ານປີ້ງ. ໂອ້ ຄັນບໍ່ມາຍາມມື້ຄືນນີ້ເບິ່ງບໍ່ຢາກອອກເດ້ພີ່ນ້ອງ. ວ່າແຕ່ມາຍາມມື້ຄືນນີ້ເຫັນດີປານຫຍັງ ຮ້ານກິນດື່ມ ຮ້ານສະຖານບັນເທີງຕ່າງໆ ຢູ່ໃສຢູ່ໃສ. ລົດຈອດແຄມທາງນີ້ກໍແມ່ນທັງນັ້ນເລີຍນະ ເພິ່ນມາໃຊ້ບໍລິການເນາະ ມາກິນດື່ມ. ໂອ້ ແມງເມົາຫຼາຍພີ່ນ້ອງເອີຍ. ມື້ຄືນນີ້ຝົນຕົກເດ້ນີ້. ໂອ້ ສຸດຍອດບໍ່? ສັງເກດເບິ່ງໄຟ. ມີແຕ່ຜູ້ສາວຄອຍໃຫ້ບໍລິການເຕັມເລີຍພີ່ນ້ອງເອີຍ ສອງຟາກຂ້າງ. ຢູ່ທາງຮ້ານນີ້ກໍເປັນຮ້ານອາຫານ 369 ອັນໃດໜຶ່ງນີ້ແຫຼະ. 369 ເນາະ ສຳລັບຮ້ານນີ້. ໂອ້ ລານຈອດລົດເພິ່ນຖືວ່າກວ້າງຂວາງ ເປັນເທັກເປັນບາພີ່ນ້ອງເອີຍ. ເຂດນີ້ຫຼາຍ ຢູ່ເຂດບ້ານໂນນສະອາດ. ເມື່ອກ່ອນນີ້ຈະເປັນຈຳໂບ້ເກົ່າສະໄໝນັ້ນນະວ່າ ເຂດນີ້ນະ. ເດ້ ດຽວນີ້ກໍເລີ່ມມີຫ້າງຮ້ານ ມີຊຸບເປີມາເກັດ ມີຮ້ານສະດວກຊື້ຫຼາຍ. ສຳລັບຮ້ານທີ່ວ່າໃຫ້ ຫ້ບໍລິການກິນດື່ມນີ້ ຮ້ານປີ້ງ ຮ້ານນີ້ນະ ສຸດຍອດເລີຍ. ສາວໆກໍນັ່ງຄອຍຖ້າຮັບແຂກ. ເອົາ ເຮົາມາເບິ່ງກ່ຽວກັບເລື່ອງດອກໄຟກ່ອນພີ່ນ້ອງ. ເດ້ ໂອ້ ຮູ້ສຶກວ່າຈະຕິດທຸກດວງເລີຍເດ້. ເພິ່ນຈະຕັ້ງສະຫຼັບກັນສອງຟາກຂ້າງ ແຕ່ວ່າສະຫຼັບສັບວ່າງກັນໄປ. ມາເຖິງຈຸດນີ້ເຂດບ້ານດ່ານຊ້າງ ເປັນແຖວເລີຍ ຕິດທຸກດວງຄືກັນ. ເຂດບ້ານຫ້ວຍເຕີຍ ປ້ຳນ້ຳມັນກໍໃຫ້ບໍລິການຕາມປົກກະຕິເນາະ. ບໍ່ມີລົດມາໃສ່ຈັກຄັນ ມີແຕ່ເຈົ້າຂອງປ້ຳນັ່ງຖ້າລົດມາຢູ່. ອັບເດດເສັ້ນທາງພີ່ນ້ອງເອີຍ ໃນເວລາຄ່ຳຄືນຂອງວັນທີ 5 ເດືອນມີນາ ປີ 2026. ສຳລັບເສັ້ນທາງເສັ້ນນີ້ກະຮູ້ສຶກວ່າຈະຮຸ່ງເຮືອງເຫຼືອງເຫຼື້ອມຄືກັນ. ໂອ້ ປົກກະຕິແລ້ວຂ້າພະເຈົ້າຍັງບໍ່ໄດ້ມາຈັກເທື່ອ ຫຼັງຈາກທີ່ເພິ່ນຕິດດອກໄຟແລ້ວນີ້ເນາະ ຫາກຳລັງມາເປັນຄັ້ງແລກເດ້ນີ້ເດ້. ກະຖືວ່າສຳເລັດຢ່າງສົມບູນ ສຳລັບເສັ້ນທາງຂອງເພິ່ນເນາະ ມີເສັ້ນຈະລາຈອນຄວບຄູ່ກັບດອກໄຟສອງທາງ ເຂດບ້ານໂນນແສງຈັນ. ນີ້ ບາດນີ້ຈັ່ງເຫັນປ້າຍບ້ານເພິ່ນ ບ້ານໂນນແສງຈັນ. ສ່ວນບ້ານຫ້ວຍເຕີຍຫັ້ນແລ່ນຜ່ານມາແລ້ວເນາະ ກາຍມາແລ້ວ. ຖະໜົນເສັ້ນນີ້ ຖ້າຫາກວ່າເປັນມື້ກ່ອນນີ້ ຂ້າພະເຈົ້າເອງກໍຍັງບໍ່ກ້າມາເດ້ພີ່ນ້ອງ ໃນເວລາກາງຄືນຫັ້ນນະ. ບໍ່ມີໃຜກ້າມາຄືກັນ ບໍ່ແມ່ນມີແຕ່ເຮົາດອກ. ທີ່ວ່າເພິ່ນບໍ່ທັນໄດ້ເຮັດທາງ ບໍ່ທັນໄດ້ມີໄຟແບບນີ້ຫັ້ນເນາະ ບໍ່ມີເຮືອນຊານຫຼາຍຫັ້ນນະ ເປັນຫົນທາງທີ່ວ່າປ່ຽວ. ຄ່ຳມາແລ້ວບໍ່ມີໃຜຢາກທ່ຽວເສັ້ນນີ້ ອີກຢ່າງໜຶ່ງທາງມັນກໍບໍ່ຄ່ອຍດີ. ປະມານ 2-3 ປີຜ່ານມານີ້ ທີ່ວ່າເພິ່ນບໍ່ທັນໄດ້ສຳເລັດທາງຫັ້ນເນາະ ກໍບໍ່ຄ່ອຍໄດ້ໃຊ້ເນາະ. ສ່ວນຫຼາຍກໍເວລາອອກໄປທາງ ຈະຜ່ານໄປເຂດໜອງພະຍາ ຫຼືວ່າໄປໂຮງໝໍແມ່ແລະເດັກນີ້ ສ່ວນຫຼາຍເຂົາຈະໄປໃຊ້ເສັ້ນທາງເສັ້ນໃຫຍ່ ແລ່ນອ້ອມໄປດອນນູນ ໄປສີ່ແຍກໄຟແດງດົງໂດກ ຈະເຂົ້າມາເສັ້ນນີ້ເນາະ ມັນຈະນັ້ນກວ່າ ທາງມັນສະດວກກວ່າ. ແຕ່ໃນເວລານີ້ເນາະ ເສັ້ນທາງນີ້ເພິ່ນສ້າງສຳເລັດແລ້ວນີ້ ກໍອຳນວຍຄວາມສະດວກ ສ່ວນຫຼາຍເຂົາຈະມາໃຊ້ທາງເສັ້ນນີ້ກັນເນາະ. ສະເພາະຜູ້ທີ່ວ່າໄປໂຮງໝໍແມ່ແລະເດັກຫັ້ນນະ ໄປເກີດລູກ ຫຼືໄປອັນໃດຫັ້ນນະ ກ່ຽວກັບອັນແມ່ຍິງຫັ້ນເນາະ. ດຽວນີ້ຢູ່ເຂດທ່າງ່ອນບ້ານເຮົານີ້ ເພິ່ນຈະໃຊ້ທາງເສັ້ນນີ້ກັນທັງນັ້ນ ເພາະວ່າມັນສະບາຍແລ້ວ ສະດວກ ການໄປການມາກະໄວແດ່. ເຂດບ້ານນາທົ່ມ ໃກ້ຈະເຖິງກັບເສັ້ນທາງລົດໄຟລາວຈີນແລ້ວໃນຕົວນີ້ເນາະ. ສັງເກດເບິ່ງດອກໄຟກະແຈ້ງໝົດທຸກດວງ ຮຸ່ງໝົດທຸກດວງ ໂອ້ ສະຫວ່າງໄສໄວ. ຢູ່ໃນເຂດບ້ານນາທົ່ມນີ້ກະຈະເປັນທາງລົດໄຟລາວຈີນ. ທາງລົດໄຟລາວຈີນຈະຜ່ານເຂດບ້ານນາທົ່ມນີ້. ສຳລັບຈຸດນີ້ນີ້ ເພິ່ນຢູ່ໃນລະຫວ່າງການສ້ອມແປງ ສຳລັບທາງທີ່ວ່າລອດທາງລົດໄຟນີ້ເນາະ ເພາະວ່າມັນຈະມີສອງເສັ້ນທາງ. ເສັ້ນນີ້ເພິ່ນປິດສະເພາະແລ້ວ ບໍ່ຄ່ອຍເຫັນລົດມາ ເພິ່ນຈະເປີດໃຫ້ໃຊ້ໄປອີກເສັ້ນໜຶ່ງເນາະ. ຈຸດປະສົງເຮົາກໍຢາກເບິ່ງມາເຖິງຈຸດນີ້ແຫຼະ ລະຫວ່າງສີ່ແຍກໄຟແດງ ເຂດບ້ານໂນນສະອາດເນາະ ແລ້ວກໍມາຫາທາງລົດໄຟລາວຈີນ ຖືວ່າສຳເລັດ. ແຕ່ວ່າບໍ່ແນ່ໃຈວ່າເພິ່ນຈະຮຸ່ງກັນຮອດຕອນເຊົ້າບໍ່ ຮອດຈັກໂມງຫັ້ນນະ ອີກເທື່ອໜຶ່ງ. ຈະບອກໄດ້ວ່າໃຫ້ຂ້າພະເຈົ້າມາເບິ່ງໃນເວລາໄອ້ຕອນເຊົ້າອີກເທື່ອໜຶ່ງນະ ເບິ່ງກາງຄືນເດິກໆນີ້ນະ ວ່າມັນຈະແຈ້ງແບບນີ້ຕະຫຼອດທັງຄືນບໍ່ຫັ້ນນະ ກໍຍັງບໍ່ແນ່ໃຈອີກເທື່ອໜຶ່ງເດ້. ແຕ່ຂ້າພະເຈົ້າຄິດວ່າຊ່ວງທຳອິດນີ້ ຊ່ວງແລກໆແບບນີ້ນີ້ ຄິດວ່າໜ້າຈະບໍ່ມີບັນຫາເນາະ ຄິດວ່າໜ້າຈະແຈ້ງຕະຫຼອດທັງຄືນ. ສຳລັບແບັດເຕີຣີຂອງເພິ່ນຕ້ອງຮັບປະກັນຂອງເພິ່ນຢູ່ຄືກັນເນາະ ແຕ່ວ່າໃນຕໍ່ໜ້ານີ້ອາດຈະມີການ ມັນອາດຈະເສື່ອມຂອງມັນໄປເລື້ອຍ ແຕ່ວ່າກໍຕ້ອງມີອາໄຫຼ່ ຫຼືວ່າມີການປ່ຽນໄປຄືກັນ ປັບປຸງປ່ຽນອາໄຫຼ່ໄປນຳ. ຕ່ວ່າຊ່ວງທຳອິດນີ້ຄິດວ່າໜ້າຈະແຈ້ງທັງຄືນ. ເອົາ ຫຼັງຈາກນັ້ນເຮົາມາຕໍ່ອີກເສັ້ນທາງໜຶ່ງ. ເສັ້ນທາງນີ້ຊິເຂົ້າໄປຫາບ້ານພູຄຳ ບ້ານພູຄຳ ເມືອງໄຊທານີ ນະຄອນຫຼວງວຽງຈັນເຮົານີ້ຄືກັນເນາະ. ສັງເກດເຫັນມັນກະຮຸ່ງຄືກັນ ກະເປັນອີກເສັ້ນທາງໜຶ່ງ ເພິ່ນກຳລັງເຮັດໃໝ່ ພາຍໃນປີທີ່ແລ້ວນັ້ນເອງເນາະ ເພິ່ນກະສຳເລັດມາ ສຳລັບເສັ້ນທາງໄປຫາບ້ານພູຄຳ ທີ່ວ່າແລ່ນໄປທາງດ້ານຂ້າງຂອງສະຖາບັນການເມືອງນີ້ເນາະ. ກະຮູ້ສຶກວ່າເພິ່ນກະຈະຕິດດອກໄຟຢ່າງສວຍງາມຄືກັນ ຕິດເປັນແຖວເລີຍ ໂຊນດ້ານຂ້າງຂອງສະຖາບັນການເມືອງນີ້ເອງເດ້ ສວຍງາມເດ້ພີ່ນ້ອງ. ເອົາ ຄລິບວິດີໂອນີ້ເຮົາກະຈົບພຽງເທົ່ານີ້ເນາະ ເອົາມາຝາກກັນສຳລັບການອັບເດດເສັ້ນທາງ ດອກໄຟເຍືອງທາງໃນປັດຈຸບັນ ຖືວ່າຮຸ່ງທຸກດອກທຸກດວງ. ຄລິບວິດີໂອເຮົາກະຈົບພຽງເທົ່ານີ້ພີ່ນ້ອງເອີຍ ການອັບເດດດອກໄຟເຍືອງທາງ ສະຫຼຸບແລ້ວແຈ້ງດີທຸກດອກທຸກດວງ ທີ່ວ່າກ່ຽວກັບດອກໄຟໂຊລາເຊວຫັ້ນເອງເນາະ. ຖືວ່າສະດວກແກ່ການປິດເປີດ ປິດເປີດເອງໂດຍອັດຕະໂນມັດວ່າຊັ້ນຕໍ່ໄປ ພະລັງງານແສງອາທິດເນາະ. ເອົາ ກໍຂອບໃຈ ໄວ້ເຈີກັນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ຂອບໃຈ ສະບາຍດີ.